ງາມຄັກພີ່ນ້ອງ ງາມຄັກອີ່ຫຼີ. ກຳລັງເລີ່ມ 6 ວັນນີ້ເນາະ. ຫຼັງຈາກໂຕນີ້ເປັນຈຸລິນຊີສັງເຄາະແສງ ວັນນາລີກໍຊິພາພີ່ນ້ອງມາເບິ່ງເປັນໂຕຫົວເຊື້ອບຳລຸງໝາກເນາະພີ່ນ້ອງ, ບຳລຸງໝາກໃຫ້ໝາກດົກ ໃຫ້ໝາກໃຫຍ່ສົມບູນ. ໂຕນີ້ກໍເປັນອີກສະໝຸນໄພໜຶ່ງທີ່ວ່າວັນນາລີໄດ້ເຮັດແຕ່ເລີ່ມມາທຳອິດເນາະ, ຕອນນີ້ກໍຢູ່ໃນປີກວ່າໆແລ້ວພີ່ນ້ອງ. ອັນນີ້ກໍຖືວ່າເປັນຫົວເຊື້ອທີ່ສົມບູນແບບທີ່ສຸດ. ຂ້ອຍໄດ້ມາກວນແລ້ວ ມັນຊິມີແມງ ເປັນແມງໂຕນີ້ນີ້ຫຼາຍເນາະ, ຍາມມື້ເຊົ້າເຮົາມາເປີດເບິ່ງນະ. ອັນນີ້ຖືວ່າມັນເຮັດໃຫ້ມີຊີວິດ ແລ້ວກະຫົວເຊື້ອຂອງເຮົານີ້ອຸດົມສົມບູນເນາະພີ່ນ້ອງ, ເຕັມໄປດ້ວຍຈຸລິນຊີທີ່ວ່າເຂັ້ມຂຸ້ນ ແລ້ວກະເຮົາຜະລິດອອກມາ ເຮັດອອກມາ. ຕອນນີ້ກໍໄດ້ຢູ່ປະມານປີໜຶ່ງກັບ 3-4 ເດືອນເນາະ, ເພາະວ່າຂ້ອຍເຮັດແຕ່ຕອນຂ້ອຍມາທີແລກ. ມີໝາກໄມ້ ໝາກນັດ ໝາກກ້ວຍ ໝາກນັດ ໝາກແຕງໂມເນາະ, ໝາກໂມ ແລ້ວກະໝາກອຶ ແລ້ວກະໝາກມ່ວງສຸກ ໝາກມີ້ນະ ຂ້ອຍເອົາມາໃສ່ເບິດ. ອັນນີ້ເປັນສູດບຳລຸງລວມເນາະພີ່ນ້ອງ. ຖັງອັນນີ້ເຮົາຊິໃຊ້ໄດ້ ແຕ່ນີ້ຫາຂ້ອຍເມືອຈັກເບິດຫຼືບໍ່. ຖ້າວ່າມັນຈືດມັນນີ້ ເຮົາກໍຕື່ມຫົວເຊື້ອ. ໂຕນີ້ມີແຕ່ຂອງມັນສົດໆເນາະພີ່ນ້ອງ. ນ້ຳເພິ່ນກໍເປັນສີແດງໆເຂັ້ມໆ ຖືວ່າຄັກອີ່ຫຼີສູດນີ້ ເຫັນບໍ່? ເປັນສູດທີ່ວ່າສຸດຍອດ ທຳດ້ວຍວັນນາລີເອງເນາະພີ່ນ້ອງ. ສູດໂຕນີ້ໄດ້ຮຽນມາຕັ້ງແຕ່ຄາວຂ້ອຍເປັນຢູ່ໃນຫົວໜ້າຊຸມຊົນໝູ່ບ້ານ ໄດ້ພາຊາວບ້ານເພິ່ນໄປຝຶກອົບຮົມຢູ່ວຽງຈັນ ແລ້ວກໍໄດ້ມາເຮັດມາຜະລິດເນາະ, ກໍໄດ້ມານຳໃຊ້ເນາະພີ່ນ້ອງ. ອັນນີ້ກໍເປັນສິ່ງທີ່ດີໆ ບົດຮຽນທີ່ດີໆ ມາໃຫ້ພີ່ນ້ອງໄດ້ຮັບຮູ້ຮັບເບິ່ງ. ຖ້າວ່າໃຜເຄີຍຂຶ້ນໄປອົບຮົມນຳຂ້ອຍຢູ່ວຽງຈັນ ຄືລູກນ້ອງເນາະ ທີ່ເຄີຍໄປນຳກັນ ເຂົາກໍຊິຈື່ເຮັດໄດ້. ໃຫ້ເຮັດເດີພີ່ນ້ອງ ໂຕນີ້ນະ ເຮົາຊິເອົາໄປຫົດໝາກແຕງ ໝາກໂມ ຫຼືວ່າໝາກແຕງແຄນຕາລູບບ້ານເຮົາ ໄດ້ຜົນ 100% ຈັ່ງຊີ້ພີ່ນ້ອງ. ສຸດຍອດ ຮຽນມາແລ້ວກໍຕ້ອງເອົາປະຕິບັດ ຕ້ອງເອົາມາເຮັດມາທຳໃຫ້ເກີດໝາກອອກຜົນເດີ. ຂ້ອຍກໍບໍ່ຄິດວ່າຂ້ອຍຊິໄດ້ມາຢູ່ໃນຈຸດໆນີ້ ສຸດທ້າຍຂ້ອຍກໍໄດ້ມາຢູ່ໃນຈຸດນີ້ພີ່ນ້ອງ. ອັນນີ້ກໍເປັນສິ່ງທີ່ດີໆ ມີປະໂຫຍດ ຝາກເພື່ອນ ຝາກພີ່ ຝາກນ້ອງ FC ເນາະ.